ບາຍດີເນາະ, ມື້ນີ້ຊິມາສອນວິທີໂຫຼດເກມກາລີນາ ບີລິບສະເຕີເນາະ, ງ່າຍໆເລີຍ. ກ່ອນອື່ນໝົດເຂົ້າທີ່ກູເກີນເນາະ, ເຮົາຄົ້ນຫາພິມໄປເລີຍເນາະ, ສະປີດລິບສະເຕີ ສະປີດລິບສະເຕີນີ້ເນາະ, ສະປີດລິບສະເຕີ APK ນີ້ເນາະ, ຄົ້ນຫາເລີຍ. ຈາກນັ້ນເຂົ້າເລີຍເນາະ ຕົວນີ້ເນາະ, ກາລີນາ ສະປີດລິບສະເຕີ for Android APK ເຂົ້າໄປເລີຍເນາະ. ແຕ່ວ່າໄຟລ໌ຕົວນີ້ມັນຈະເປັນໄຟລ໌ XAPK ເນາະ, ເປັນໄຟລ໌ APK ເນາະ. ຈາກເຂົ້າໄປເລີຍເນາະ, ເຮົາກົດດາວໂຫຼດເລີຍເນາະ, ກົດດາວໂຫຼດເລີຍເນາະ, ກົດດາວໂຫຼດເລີຍເນາະ. ກົດດາວໂຫຼດຕົວນີ້ເລີຍເນາະ, ສ່ວນຂ້ອຍໂຫຼດແລ້ວ ຂ້ອຍຊິບໍ່ຂໍໂຫຼດເນາະ, ກົດດາວໂຫຼດມັນເລີຍເນາະ. ຈາກນັ້ນມັນໂຫຼດແລ້ວ ແລ້ວເຂົ້າໄປຫາເນາະ, ມັນໂຫຼດສຳເລັດແລ້ວ ເຂົ້າໄປຫາທີ່ບ່ອນນີ້ເນາະ, ໄຟລ໌ນີ້ ເອົາໄຟລ໌ບ່ອນນີ້ເນາະ, ທີ່ບ່ອນໄຟລ໌ເຮົາດາວໂຫຼດມານີ້ ເຂົ້າຫາບ່ອນທີ່ດາວໂຫຼດເນາະ, ມັນຈະເປັນໄຟລ໌ແບບນີ້ເນາະ, ມັນຈະເປັນໄຟລ໌ແບບນີ້ເນາະ, ໄຟລ໌ແບບນີ້ເນາະ. ວິທີຕິດຕັ້ງກໍງ່າຍໆເລີຍເນາະ, ວິທີຕິດຕັ້ງ ເຮົາໄປໂຫຼດແອັບຕົວນີ້ມາເນາະ, ເອົາຕົວນີ້ເນາະ, ຕົວແຕກໄຟລ໌ເນາະ, ES File Explorer ນີ້ເນາະ, ES File Explorer ນີ້ ໂຫຼດມາໃນຮ້ານຄ້າເນາະ, ໃນເພລສະໂຕ ເມື່ອດາວໂຫຼດມາແລ້ວເນາະ, ເຂົ້າໄປນີ້ເລີຍ, ເຂົ້າໄປໃນແອັບຕົວນີ້ເລີຍເນາະ. ຈາກນັ້ນກໍເຂົ້ານີ້ເລີຍເນາະ, ເຂົ້າໄປທີ່ດາວໂຫຼດເນາະ. ຈາກນັ້ນກົດຕົວນີ້ແມ່ນເນາະ, ທຳການປ່ຽນຊື່ກ່ອນເນາະ, ເຮັດປ່ຽນຊື່ກ່ອນ, ປ່ຽນຈາກ APK ເນາະ ໃຫ້ເປັນໄຟລ໌ຊິບເນາະ, ປ່ຽນຈາກ APK ໃຫ້ເປັນໄຟລ໌ຊິບ. ກົດຕົກລົງເນາະ, ມັນຈະໄດ້ໄຟລ໌ຊິບຂຶ້ນມາເນາະ. ຈາກນັ້ນກົດຕົວນີ້ແຫຼະ, ກົດຄ້າງໄວ້ອີກຄັ້ງໜຶ່ງເນາະ, ກົດຕົວນີ້ ແຕກໄຟລ໌ໄປທີ່ເນາະ, ທຳການແຕກໄຟລ໌ເນາະ, ແຕກໄຟລ໌ເນາະ, ຖ້າຄັ້ງໜຶ່ງເນາະ. ມາແຕກໄຟລ໌ເນາະ, ທຳການແຕກໄຟລ໌. ລໍຖ້າຄັ້ງໜຶ່ງເນາະ. ຖ້າຄັ້ງໜຶ່ງເນາະ, ທຳການແຕກໄຟລ໌. ເມື່ອແຕກໄຟລ໌ໄດ້ແລ້ວເນາະ, ມັນຈະເປັນ ແຕກໄຟລ໌ໄດ້ແລ້ວ ມັນຈະໄດ້ອັນນີ້ເນາະ, ຕົວນີ້ ໄຟລ໌ຕົວນີ້ມາເນາະ, ໃຫ້ເຮົາເຂົ້າໄປເລີຍເນາະ. ຕົວນີ້ຈະເປັນໂຕແອັບຕິດຕັ້ງເນາະ, ກົດຕິດຕັ້ງໄປກ່ອນເລີຍກໍໄດ້ ຫຼືວ່າໃດຈະມາກົດນຳຫຼັງກໍໄດ້ເນາະ. ເຂົ້າໄປນີ້ ເຂົ້າ OBB ເນາະ, ເຮົາຈະທຳການຍ້າຍຕົວນີ້ໄປເນາະ, ຍ້າຍໄປເນາະ, ຍ້າຍໄປທີ່ແອນດຣອຍເນາະ, ແອນດຣອຍ ເຂົ້າທີ່ OBB ເນາະ, ວາງເລີຍ ວາງປາມນີ້ເລີຍເນາະ. ຈາກນັ້ນລະ ເຂົ້າໄປທຳການຕິດຕັ້ງ, ເຂົ້າໄປທຳການຕິດຕັ້ງເນາະ, ໂຕແອັບມັນນີ້ຄືໂຕນີ້ ຕິດຕັ້ງເນາະ, ກົດຕິດຕັ້ງເລີຍ ຕິດຕັ້ງເລີຍເນາະ. ທຳການຕິດຕັ້ງເລີຍເນາະ, ອະນຸຍາດໄປເລີຍ. ໄດ້ແລ້ວ ຖືວ່າເປັນການເສັດສິ້ນເນາະ. ຈາກນັ້ນເຮົາມາລອງເບິ່ງເນາະ, ໂຕແອັບມັນຈະຂຶ້ນມາ ມັນຊິໄດ້ຫຼືບໍ່, ເຮົາມາລອງເບິ່ງເນາະ. ເຂົ້າລອງເບິ່ງເນາະ, ເຂົ້າເກມເບິ່ງເລີຍເນາະ, ມັນຈະເຂົ້າໄດ້ເນາະ. ແປັບໜຶ່ງນະ, ມັນຈະຂຶ້ນມາແບບນີ້ເນາະ, ຕີມິກສ໌ J1 Studio. ຖ້າເຂົ້າໜຶ່ງ ເນັດບໍ່ຄ່ອຍແຮງເທົ່າໃດເນາະ. ຈະເຂົ້າມາເປັນລັກສະນະແບບນີ້ເນາະ. ໜ້າເຂົ້າເກມມັນຈະເປັນແບບນີ້ເນາະ. ຕອນນັ້ນມັນຈະໃຫ້ເຮົາຊ້ອມຫຼິ້ນເນາະ. ໂອ້ ຕ່ຳ. ມັນຈະເຂົ້າມາໜ້ານີ້ເນາະ ເຂົ້າແລ້ວມັນຈະເຂົ້າເກັບ. ໂອເຄເນາະ ກົດສະຕາດເລີຍ. ຖືວ່າເປັນການເສັດສິ້ນເນາະ. ອັນນີ້ຖືວ່າເປັນການເສັດສິ້ນເນາະ ເຂົ້າໄດ້ແລ້ວເນາະ. ໂອເຄເນາະ ຂໍຈົບຄລິບພຽງເທົ່ານີ້ເນາະ.